ໃນວັນທີ 21 ເມສາ 2025 ທີ່ສະຖາບັນການເງິນການບັນຊີ ໄດ້ເປີດຊຸດຝຶກອົບຮົມວຽກງານບັນຊີວິສາຫະກິດ ຊຸດທີ 2 ປະຈຳປີ 2025 ໃຫ້ແກ່ພະນັກງານລັດຖະກອນຂະແໜງການເງິນຫ້າແຂວງພາກກາງ ໂດຍການເປັນປະທານຂອງທ່ານ ຟອງສີສຸພັນ ພົມມະວົງ ຫົວໜ້າສະຖາບັນການເງິນການບັນຊີ, ມີຕາງໜ້າຈາກກົມຄຸ້ມຄອງການບັນຊີ, ກົມຈັດຕັ້ງ ແລະ ພະນັກງານກະຊວງການເງິນ ພ້ອມດ້ວຍວິທະຍາກອນ ແລະ ນັກສຳມະນາກອນຈາກຫ້າແຂວງພາກກາງເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້ ທ່ານ ຟອງສີສຸພັນ ພົມມະວົງ ໃຫ້ຮູ້ວ່າ ວຽກງານການຄຸ້ມຄອງການບັນຊີ ເປັນວຽກງານໜຶ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການຍົກສູງປະສິດທິພາບຂອງການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເປັນເຄື່ອງມືໃຫ້ອົງການຈັດຕັ້ງພັກລັດ, ໂດຍສະເພາະຂະແໜງການເງິນ ນຳໃຊ້ເປັນບ່ອນອີງໃນການນຳພາຊີ້ນຳ, ຄຸ້ມຄອງວຽກງານບັນຊີ, ກວດສອບອິດສະຫຼະ, ມາດຕະຖານການບັນຊີ, ມາດຕະຖານການລາຍງານການເງິນ ແລະ ມາດຕະຖານວິຊາຊີບດ້ານການກວດສອບຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ ໃຫ້ມີປະສິດທິພາບ ແລະ ປະສິດທິຜົນ, ທັງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ ແລະ ຂອງແຂວງນັບມື້ນັບເພີ່ມຂຶ້ນ. ການຄຸ້ມຄອງຕິດຕາມກວດກາວຽກງານບັນຊີ ເພື່ອເຮັດໃຫ້ວຽກງານດັ່ງກ່າວຖືກຕ້ອງ, ເປັນເອກະພາບ, ເຂັ້ມແຂງ, ໂປ່ງໃສ ແລະ ທັນສະໄໝ, ແນໃສ່ຮັບປະກັນການຄຸ້ມຄອງການເງິນແຫ່ງລັດ ແລະ ການບໍລິຫານທຸລະກິດ ມີປະສິດທິພາບ, ປະສິດທິຜົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ສະນັ້ນ, ກະຊວງການເງິນກໍຄືສະຖາບັນການເງິນການບັນຊີ ຈຶ່ງໄດ້ຈັດຊຸດຝຶກອົບຮົມຄັ້ງນີ້ ແນໃສ່ເຮັດໃຫ້ພະນັກງານການເງິນມີຄວາມຮັບຮູ້ ແລະ ເຂົ້າໃຈຕໍ່ວຽກງານບັນຊີໃຫ້ໜັກແໜ້ນຂຶ້ນຕື່ມ, ສາມາດເຜີຍແຜ່, ແນະນຳຊຸກຍູ້, ຕິດຕາມກວດກາວຽກງານບັນຊີ, ຊຸກຍູ້ຫົວໜ່ວຍທຸລະກິດປະຕິບັດລະບົບການຖືບັນຊີ, ການສະຫຼຸບລາຍງານປະຕິບັດລະບົບບັນຊີດຽວ, ຊຶ່ງຈະໄດ້ຮຽນຮູ້ກ່ຽວກັບລະບົບການຖືບັນຊີຈຸນລະວິສາຫະກິດ, ຫຼັກການບັນຊີວິສາຫະກິດ, ບັນດາລາຍການເກີດຂຶ້ນໃນສະໄໝ, ການສ້າງເອກະສານບັນຊີ ແລະ ການສ້າງເອກະສານລາຍງານການເງິນ. ທ່ານຫົວໜ້າສະຖາບັນໄດ້ເນັ້ນຕື່ມວ່າ ນອກຈາກບັນຍາຍດ້ານທິດສະດີ, ຢາກໃຫ້ເນັ້ນພຶດຕິກຳຕົວຈິງເປັນກໍລະນີສຶກສາທີ່ເກີດຂຶ້ນໃນຕົວຈິງ, ໂດຍເອົາຜູ້ຮຽນຮູ້ເປັນໃຈກາງ, ສົມທົບກັບຄະນະຮັບຜິດຊອບ ເພື່ອຈັດຕັ້ງສອບເສັງທົດສອບຄວາມຮັບຮູ້ຂອງຜູ້ຮຽນ ເພື່ອພິຈາລະນາອອກໃບຢັ້ງຢືນ ແລະ ຄະນະຮັບຜິດຊອບ ຕ້ອງເອົາໃຈໃສ່ຕິດຕາມການຂຶ້ນຫ້ອງລົງຫ້ອງຂອງນັກສຳມະນາກອນ, ອຳນວຍຄວາມສະດວກໃຫ້ແກ່ຊຸດຝຶກອົບຮົມ, ພ້ອມທັງສົມທົບກັບວິທະຍາກອນ ເພື່ອປະເມີນຜົນຊຸດຝຶກອົບຮົມ ແລະ ຈັດຕັ້ງການສອບເສັງທົດສອບ ແລະ ສະຫຼຸບລາຍງານຜົນສຳເລັດຂອງການຝຶກອົບຮົມໃຫ້ຄະນະນຳກະຊວງຕາມລະບຽບການ.